ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ພີ່ນ້ອງເອີຍ ທັງພາຍໃນ ແລະ ກະຕ່າງປະເທດ. ສະບາຍດີ FC ທັງຜູ້ເກົ່າທັງຜູ້ໃໝ່ເດີ ພີ່ນ້ອງເອີຍ ກັບທຸກທ່ານທີ່ເຂົ້າມາເບິ່ງມາຊົມຄລິບບ່າວວັນບ້ານນາ ກໍຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ພີ່ນ້ອງເອີຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ພີ່ນ້ອງ. ເອົາ ສະບາຍດີຕອນແລງໆ ມື້ນີ້ ອັບເດດການດຳນາ ພີ່ນ້ອງເອີຍ ຖືວ່າດຳນາມາກໍໄດ້ຫ້າມື້ຫົກມື້ແລ້ວ ພີ່ນ້ອງ ຍັງບໍ່ທັນສຳເລັດເທື່ອ ພີ່ນ້ອງເອີຍ ຍັງຫຼາຍເຕີບ ຍັງປະມານ 10 ປາຍກວ່າໄຮ່ ພີ່ນ້ອງ ຍັງປະມານຢູ່ 10 ໄຮ່. ຕອນນີ້ຫຼັງຈາກບ່າວວັນໄຖຂຸດແລ້ວ ໄຖຄົ້ນແລ້ວ ທາງລຸງເພິ່ນກໍມາຂຸດແຈນາໃຫ້ ພີ່ນ້ອງເອີຍ. ທາງນັ້ນເພິ່ນກຳລັງຍັງຫຼົກກ້າຢູ່. ຕອນນີ້ທາງນາອ້ອມຂ້າງນີ້ ເພິ່ນກຳລັງຂຸ້ນຂ້ຽວດຳນາ ພີ່ນ້ອງເອີຍ. ທາງນັ້ນກໍຍັງດຳຢູ່ ຍາມແລ້ງ ຍັງກົບຢູ່. ທາງທົ່ງນັ້ນກະເລີ່ມຊິແລ້ວແລ້ວ ພີ່ນ້ອງ. ພຸ້ນ ເບື້ອງນັ້ນແຮງແລ້ວຫຼາຍ ພີ່ນ້ອງ ເພາະວ່າເຂົາດຳກ່ອນ ແລ້ວເຂົາກໍຈ້າງຄົນງານແດ່ ເຂົາຈ້າງຄົນງານວັນໜຶ່ງ 150,000. ແຕ່ດຳນາມານີ້ກໍໄດ້ຢູ່ 5 ວັນ ພີ່ນ້ອງເອີຍ 6 ວັນ ກໍຍັງບໍ່ທັນແລ້ວ ເພາະວ່າບໍ່ມີງົບຈ້າງເຂົາ ພີ່ນ້ອງເອີຍ ບໍ່ມີເງິນຈ້າງເຂົາ. ແຕ່ກ່ອນວ່າຊິຈ້າງ ກໍເລີຍວ່າ ເອີ ຄ່ອຍດຳໄປເອົາ. ຕອນນັ້ນເມຍເພິ່ນກໍຍັງຫຼົກກ້າຢູ່. ຄ່ອຍຄ່ຳຍາມແລ້ງ ພີ່ນ້ອງເອີຍ ຟັງສຽງກົບສຽງຂຽດຮ້ອງ ຂຽດຕະປາດຮ້ອງ ພີ່ນ້ອງ. ຊິພາພີ່ນ້ອງມາເບິ່ງເພິ່ນຫຼົກກ້າ. ອັນນີ້ກ້າເຂົ້າໜຽວ ພີ່ນ້ອງເອີຍ. ເຊິ່ງເພິ່ນກຳລັງພວມຫຼົກນີ້ແມ່ນກ້າເຂົ້າເຈົ້າ. ນີ້ຫຼົກແລ້ວ ແຕ່ບໍ່ທັນໄດ້ມັດ. ນີ້ເພິ່ນມັດກ້າ. ຍັງໃຊ້ແບບໂບລານຄືແຕ່ກີ້ແຕ່ກ່ອນຢູ່ເດ້ນີ້ ຫຼົກກ້າດຳນາ ຕ່າງແຕ່ວ່າມີລົດໄຖເຂົ້າມາ. ພຸ້ນ ທາງນັ້ນກຳລັງພວມໄຖນາ. ເບິ່ງວິທີການຫຼົກກ້າເພິ່ນ. ຫາເກົ່າມື້ນີ້ມາເຫັນແດດ ພີ່ນ້ອງເອີຍ ແຕ່ລະມື້ນີ້ມີຕົກກັບຕົກ. ມື້ນີ້ກຳລັງເຫັນແດດສ່ອງອອກມາຍາມແລງ. ຄາດວ່າພາຍຸນີ້ຄືຊິໝົດແຫຼະ. ຫວ່າງສອງສາມມື້ຫຼັງນີ້ພາຍຸເຂົ້າ ພີ່ນ້ອງ ໂອ້ຍ ຈົນມືນຕາບໍ່ຂຶ້ນ ພີ່ນ້ອງເອີຍ. ຝົນຕົກຫຼາຍໆ ດຳນາປຽກຝົນ. ຖືວ່າຕະກ້າໂຕນີ້ເປັນໄຮ່ທີສອງ. ອັນນີ້ແມ່ນເຂົ້າໜຽວ ເຂົ້າເຈົ້າຍັງຢູ່ໜ້ອຍໜຶ່ງ.